ເອົາ ມື້ນີ້ເຮົາມາເບິ່ງຂໍ້ເສຍຂອງສະຫວ່ານສຽບໄຟຟ້າເນາະ. ຂໍ້ເສຍອັນຂໍ້ໜຶ່ງເນາະ ເວລາເຮົາໄປເຮັດວຽກເຂດຊົນນະບົດບໍ່ມີໄຟຟ້ານີ້ ເວລາເຮົາຈະບໍ່ສາມາດເຮັດໄດ້ເນາະ. ສອງມາ ເວລາໄຟດັບ ງານເຮົາກໍຈະບໍ່ເດີນຄືເກົ່າເນາະ ຂໍ້ເສຍຂອງມັນ. ຂໍ້ສາມ ມັນຈະເພໄວເນາະ ມັນຈະໄໝ້ໄວ ເພາະວ່າໂຕນີ້ມັນເອີ້ນວ່າມັນໃສ່ກ້ອນຖ່ານເດ້ ກ້ອນຖ່ານຢູ່ນີ້ເນາະ ກ້ອນຖ່ານ. ຖ້າວ່າມັນເພແລ້ວກໍຖືວ່າມັນໄໝ້ເລີຍ ຖືວ່າໄດ້ຖິ້ມເລີຍມໍເຕີມັນນະ. ຄັນວ່າສ່ວນຫຼາຍມັນຈະໄໝ້ນຳມໍເຕີມັນຢູ່ໃນນີ້ ມັນໃຊ້ງານຄ່ອນຂ້າງທີ່ຈະຍາກເນາະ ມີອຸປະສັກຫຼາຍ ເພາະວ່າມັນມີສາຍຈັ່ງຊີ້ ເວລາມັນມີສາຍບາດອີ່ຫຍັງ ເຮົາບໍ່ລະມັດລະວັງ ມັນກະເກີດມີວ່າໄຟຊັອດໄດ້. ມີຫຼາຍຄົນແລ້ວເນາະ ເຮັດສາຍ ມັນ ສ່ວນຫຼາຍມັນຈະເປັນບ່ອນນີ້ ມັນມັກໄໝ້ນະ ໂຊນນີ້. ເຫັນບໍ່ ສະຫວ່ານສ່ວນຫຼາຍເຂົາເຈົ້າຈະມັດໂຊນບ່ອນນີ້ ເພາະມັນມັກຂາດຢູ່ນີ້. ຂໍ້ດີຂອງມັນເນາະ ຄືມັນແຮງ ເວລາເຮົາຈະຍິງໄມ້ແຂງນີ້ ຂໍ້ດີຂອງມັນ ມັນແຮງ ມັນຍິງເຂົ້າໄວ ຂໍ້ດີຂອງມັນເນາະ. ມັນຈະແຕກຕ່າງຈາກສະຫວ່ານແບັດເຕີຣີເນາະ. ແບັດເຕີຣີນີ້ໃຊ້ງານດົນ ຍອມຮັບໃຊ້ງານດົນ ແລ້ວກະສະດວກສະບາຍຕໍ່ການໃຊ້ງານເນາະ. ບໍ່ວ່າຈະເຮັດວຽກເຂດນອກ ເຂດນາຊົນນະບົດ ບໍ່ມີໄຟ ເຮົາກະຍັງເຮັດໄດ້ເນາະ ຂໍແຕ່ເຮົາສາກແບັດໃຫ້ມັນເຕັມ ແລ້ວກະມັນສະດວກຕໍ່ການໃຊ້ງານເວລາເຮັດເຂດນອກເນາະ. ໄຟດັບເຮົາກະຍັງ ໜ້າງານເຮົາກະຍັງເດີນຕໍ່ຈັ່ງຊີ້ເນາະ. ເອົາ ຜູ້ໃດທີ່ຈະເລືອກໃຊ້ສະຫວ່ານເນາະ ເຮັດງານ ແນະນຳໃຫ້ໃຊ້ແບັດເຕີຣີເອົາເນາະ.